ມີຜູ້ໃດເຫັນອິນຟູຂະເໝນມາບູລີປະເທດລາວເຮົາບໍ່ ສູເຈົ້າ? ຂ້ອຍອົດບໍ່ໄດ້ ຂ້ອຍຊິເວົ້າຊະ ຈາກທີ່ເຄີຍໄປຢູ່ຂະເໝນມາ 3 ເດືອນ ຖ້າໃຫ້ຖາມວ່າບ້ານເຂົາຈະເລີນສ່ຳໃດ ຊາວຈິດ ດຽວຂ້ອຍຊິມາເລົ່າໃຫ້ຟັງເນາະ. ຂ້ອຍຈະບໍ່ບູລີປະເທດຜູ້ໃດນະ. ຖ້າໃສ່ຂ້ອຍເບິ່ງແລ້ວນະ ຈາກທີ່ເບິ່ງແລ້ວ ຂໍ້ດີຂອງປະເທດເຂົາກະມີທະເລເປັນຂອງຕົວເອງ. ຂໍ້ດີຂອງຂະເໝນຫັ້ນນະ ມີທະເລເປັນຂອງຕົວເອງ ແຕ່ປະເທດເຮົານີ້ບໍ່ມີທະເລ. ປະເທດເຮົານີ້ບໍ່ມີທະເລ ມີແຕ່ນ້ຳຂອງ. ຂໍ້ດີຂອງຄົນລາວເຮົາກະໃຊ້ເງິນລາວເປັນຂອງຕົວເອງ ມີພາສາເປັນຂອງຕົວເອງຫັ້ນ ຂໍ້ດີຂອງຈຸເຮົາ. ຂ້ອຍເບິ່ງບ້ານເຂົາແລ້ວກະຈັກຊິບໍ່ແຕກຕ່າງຈາກບ້ານເຮົາດອກ ສູເຈົ້າ. ກະສະພໍສ່ຳໆກັນຫັ້ນແຫຼະ ກະມີແຕ່ພວກຜູ້ຈີນໄປສຳປະທານລົງທຶນຫັ້ນນະ. ກະຄືຄູ່ມື້ນີ້ສະແກມເມີເຂົາແບບວ່າບໍ່ຄ່ອຍໄດ້ ເວົ້າງ່າຍໆກະຄືລາຍໄດ້ເຫີນຫາຍຫັ້ນນະ. ຄົນຈີນເຂົາກະຜູ້ໃດກະກັບປະເທດເຂົາ. ບໍ່ແມ່ນວ່າຂ້ອຍຊິຕັ້ງຢາກເວົ້າດອກ ໄປຈາກທີ່ເຄີຍຢູ່ມາດອກ. ແມ່ນຢູ່ວ່າອິນຟູຂະເໝນບອກວ່າປະເທດລາວເຮົາບໍ່ມີເງິນສຳລອງ. ແມ່ນ ປະເທດລາວນີ້ບໍ່ມີເງິນສຳລອງ ເພາະວ່າເຂົາໃຊ້ເງິນກີບເປັນຂອງຕົວເອງ ແຕ່ເຂົາມີຄຳ ມີຄຳສຳລອງຈາກເງິນ. ບໍ່ຄືປະເທດບາງປະເທດໃດເນາະ ເງິນຕົວເອງເຂົາບໍ່ຢາກໃຊ້ ໃຊ້ແຕ່ເງິນໂດລາວ່າຊັ້ນ. ກະຢາກຄ້າຍໆຄືມາເຮົາກັບອັນອີ່ຫຍັງ ຈະຄ້າຍໆຄືອັນມາເຮົາຢູ່ໃນອັນສາມຫຼ່ຽມບາງຫັ້ນຫັ້ນເດ້ ສູເຈົ້າ. ຢູ່ສາມຫຼ່ຽມເຂົາໃຊ້ແຕ່ເງິນອັນນັ້ນ ເງິນອີ່ຫຍັງ ເງິນຢວນຫັ້ນເດ້. ໃຊ້ເງິນຢວນຈົນບໍ່ຢາກໃຊ້ເງິນກີບຫັ້ນເດ້. ຕອນນັ້ນຂ້ອຍອອກມາເວົ້າຫັ້ນເດ້ຊັ້ນ ຂ້ອຍວ່າຄົນລາວອີ່ຫຍັງຄືໃຊ້ເງິນຢວນ. ນີ້ບໍ່ ອັນບອກຄົນລາວໃຊ້ແຕ່ເງິນກີບຫັ້ນເດ້ຊັ້ນນະ. ຫຼັງຈາກນັ້ນກະຄືຫັນມາໃຊ້ເງິນກີບ. ແມ່ນແລ້ວ ປະເທດລາວເຮົາກະຖາມວ່າຈະເລີນບໍ່ ສຳລັບຂ້ອຍ ຄັນວຽງຈັນຈະເລີນແຫຼະເນາະ ວຽງຈັນ ປາກເຊເວີຍ. ຄັນຈະທຽບສີຫານຸກັບ ມັນກະຢາກຊິສະເໝີປັກສະເໝີກັນຫັ້ນແຫຼະປະ. ຖ້າໃຫ້ເວົ້າວ່າອີ່ຫຍັງ ຄົນລາວເຮົາບໍ່ມີເງິນສຳລອງ ໂຕນີ້ກະຍອມຮັບຫັ້ນແຫຼະວ່າບໍ່ມີສຳລອງ ເພາະວ່າເຂົາເກັບເປັນຄຳ. ເຫັນບໍ່ ເຂົາເຈົ້າເມື່ອຍແຍ່ໄທແລ້ວນະ ເຂົາເມື່ອຍແຍ່ໄທແລ້ວກະມາແຍ່ລາວ. ຄົນລາວເຮົາບັດເປັນຄົນທີ່ແບບມັກຢູ່ສະຫງົບ. ຂ້ອຍຫັ້ນ ຈາກທີ່ຂ້ອຍໄປຢູ່ກຳປູເຈຍມາໄດ້ກະສ່ຳໆກັບບ້ານເຮົານີ້ແຫຼະ ບ້ານເຮົາກະໄດ້. ທໍ່ແຕ່ເຂົາເວົ້າເລື່ອງເງິນກະ ເຂົາກະບໍ່ໄດ້ໃຊ້ຮອດເງິນບ້ານເຂົາເອງໃດ ເຂົາໃຊ້ແຕ່ເງິນໂດລາ. ເວົ້າງ່າຍໆກະຄືບໍ່ມີອີ່ຫຍັງເປັນຂອງຕົວເອງຫັ້ນນະ ສູເຈົ້າ. ຄືບໍ່ຄືບ້ານເຮົາໃດ ບ້ານເຮົານີ້ລອງໃຊ້ແບບ ສົມມຸດວ່າລອງເອົາໃຊ້ເງິນໄທເນາະ ບາງບ້ານ ບາງບ້ານບາງແຂວງເຂົາບໍ່ໄດ້ຮັບໃດ ເງິນໄທເຂົາບໍ່ຮັບ. ນອກເສຍຈາກສາມຫຼ່ຽມຕົ້ນເຜິ້ງ ເຂົາຮັບ ເພາະວ່າຢູ່ຫັ້ນມັນໃກ້ເຂດໄທແມ່ນບໍ່? ແຕ່ມາໃຊ້ຢູ່ບ້ານຢູ່ຂ້ອຍ ເຂົາເຈົ້າບໍ່ໄດ້ເອົາໃດເງິນໄທ. ຫຼືວ່າແບັງ 500 ບາດນີ້ເຊີນ ມຶງບໍ່ໄດ້ຊື້ແຫຼະ. ກະຄືວ່າແຫຼະ ຢ່າງໜ້ອຍເຮົາມີອີ່ຫຍັງເປັນຂອງເຮົາເອງກະໂອເຄຫັ້ນນະ. ເນາະ ວ່າບໍ່?